ປ້າ ຍັງໃສ່ໄດ້ບໍ່ນ້ອຍ ຖາມອີ່ຫຼີ ມັນບໍ່ແໜ້ນເບາະ? ມັນແໜ້ນຢູ່. ໃສ່ລອງເບິ່ງດູ ລອງສວມເບິ່ງດູ ລອງສວມເບິ່ງດູ ລອງໃສ່ເບິ່ງດູລູກ. ພີ່ນ້ອງເອີຍ ພຸ້ນນະ ໂອ້ຍ ບັດແກ້ມັນຊິບໍ່ແກ້ຍາກບໍ່ໂທບໍ່ນາງ. ປ້າ ປ້າ ຕິດກະດຸມກໍບໍ່ໄດ້ແຫຼະເນາະ. ຫຼານຄືບໍ່ຊື້ໃໝ່ໜ້ອຍ? ບໍ່ມີເງິນ. ບໍ່ມີເງິນ. ເຂົ້າກິນກໍບໍ່ມີບໍ່ລະ? ບໍ່ມີ. ມີສ່ຳນີ້ແຫຼະພີ່ນ້ອງເອີຍ ເຂົ້າກິນຫັ້ນນະ. ອັນນີ້ຄືເຂົ້າໄຮ່ບໍ່ລູກ? ແມ່ນ ເຂົ້າໄຮ່. ເຂົ້າໄຮ່ນີ້ເອົາມາແຕ່ໃສຊະນີ້ນະ? ເຮັດໄຮ່. ເຮັດໄຮ່ ໄດ້ຈັກສອບປີໜຶ່ງ? ປີກາຍນີ້ເຮົາໄດ້ 18. ປີກາຍນີ້ໄດ້ 18 ແຕ່ເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ໂອ້ຍເນາະ. ຊຸດນັກຮຽນນີ້ສອງຊຸດນີ້ຊ້ຳກັນເບິດເລີຍ. ໂອ້ຍ ອຶດອັດ ແກ້ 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 ແກ້ດູ. ເອີຍ ຟຸກເອີຍເນາະ. ເອົາ ພີ່ນ້ອງເອີຍເນາະ ຜູ້ໃດຢາກສົດຢາກຊອຍນຳອີ່ຫຼ້າເພິ່ນ ຂາດແຄນຫຼາຍຢ່າງ ຄອບຄົວກໍທຸກຍາກ ແມ່ລາວກໍບໍ່ຄ່ອຍສະບາຍນຳ. ພໍ່ອີ່ຫຼ້າໄປໃສຊິລູກມື້ນີ້ນະ? ໄປຢູ່ເຮືອນອັນນັ້ນ. ອໍ ເພິ່ນໄປອັນວ່າເວົ້າຂະດອງພໍ່ນ້ອງລ້ຽງນະເບາະ? ແມ່ນ. ອໍ ໂດຍ ໂດຍ. ເຈົ້າກັບແມ່ນ້ອງລ້ຽງນີ້ເປັນພີ່ນ້ອງກັນບໍ່ລູກຫຼານ ຫຼືວ່າແນວໃດ? ເປັນພີ່ນ້ອງ. ເອົາ ເປັນພີ່ນ້ອງກັນ. ເຮືອນນ້ອງກໍຝາກະຈາດ ພີ່ນ້ອງເອີຍ ຝາກະຈາດເກົ່າໆ ຈັກຊິຫັກຊິເພມື້ໃດ ຜູ້ເທິງໆພຸ້ນວ່າເພແຫຼະເນາະ ນ້ອຍເນາະ. ເອັນບໍ່ໄດ້ເດ້ພີ່ນ້ອງເອີຍ ນີ້ນະ ເອັນບໍ່ແຫຼະ. ໂອ້ຍເນາະ ຕັ້ງໃຈຢາກຮຽນຮອດ ມ.4 ເນາະລູກເນາະ ຄັນເປັນໄປໄດ້ເນາະ. ຄັນວ່າບໍ່ມີສູ້ຕໍ່ນີ້ ກໍຊິຈົບແຕ່ ປ.5 ນີ້ ແມ່ນ ກໍຊິອອກບັດນີ້. ອອກກໍຄືເກົ່າຫັ້ນແຫຼະ ອ່ານໜັງສືກໍບໍ່ຄ່ອຍໄດ້ ໂຕໄດ້ໂຕບໍ່ໄດ້ເນາະ. ມັນຄັນຂຶ້ນ ມ. ແລ້ວນະ ເດັກນ້ອຍຕັ້ງໃຈນະ ກໍຊິໄດ້ຢູ່ພີ່ນ້ອງເອີຍເນາະ. ເຮືອນນ້ອງກໍຄືສະພາບທີ່ເຫັນແຫຼະ ອັນທັງອັນເອື້ອຍຟຸກກໍລາວບໍ່ຄ່ອຍສະບາຍ ລາວເວົ້າງ່າຍ ເວົ້າພາສາບ້ານເຮົາກໍເພິ່ນເປັນໃບ້ນະພີ່ນ້ອງເອີຍ ເພິ່ນພິການເນາະຫຼ້າເນາະ. ອັນນັ້ນໝ່ອງແຕ່ງຢູ່ແຕ່ງກິນບໍ່ລູກ ອັນນັ້ນນະ? ແມ່ນ. ເຮືອນໄຟຢູ່ຫັ້ນເນາະ. ໄດ້ຫຍັງຈ້າມື້ນີ້ຊະ? ໄດ້ຫຍັງກິນລູກ? ໜູ. ໄດ້ໜູ. ໃຜໄປ ນາງ ໂຕຫົວຫຍັງ? ບໍ່ ຢູ່ ຊື່ໆ. ໂອ້ ຄືຕະຫຼົກປານນັ້ນບໍ່ນີ້ນະ? ບໍ່ຫຼໍ່ເລີຍບໍ່ ຄືຫົວ? ຫຼໍ່. ຫຼໍ່ບໍ່ລູກຫຼ້າ? ຫຼໍ່ຄືຫວຽດ. ໂດຍ ກຳລັງໃສ່ໝວກວ່າຊິເມືອແຫຼະ ຮີດຍັງບໍ່ທັນໄດ້ແລ້ວຢູ່ ເພິ່ນທັນໄດ້ເວົ້າກັນຊ້ຳ ພີ່ນ້ອງເອີຍເນາະ. ກໍເລີຍວ່າຊິມາ ອັນວ່າພາພີ່ພານ້ອງເອົາໄປງຸ້ງນຳກັນ ເພາະວ່າລຸງເຊື່ອເລີຍວ່າພີ່ນ້ອງກໍຕ້ອງງຸ້ງນຳກັນ ກໍຄືກັນກັບລຸງ ເພາະວ່າເພິ່ນເວົ້າພາສາບ້ານເພິ່ນ ເພິ່ນຄຸຍກັນພາສາບ້ານເພິ່ນ ແລະເຮົາເປັນຄົນລາວ ແລະເຮົາເວົ້າບໍ່ຮູ້ເລື່ອງ ພີ່ນ້ອງຄົນໄທກໍຊິບໍ່ຮູ້ເລື່ອງຄືກັນ. ແຕ່ທັງນີ້ທັງນັ້ນກໍດຽວຊິເອົາພໍ່ໄກ່ ຫຼືວ່າອັນອ້າຍດີ ພໍ່ນ້ອງລ້ຽງແປພາສາໃຫ້ກໍໄດ້ດອກ ວ່າເພິ່ນເວົ້າຂະດອງເທົ່າໃດ ຕົກລົງຂະດອງນີ້ຊິຈັກລ້ານ ແລ້ວກະມີຫຍັງແດ່ ມີໝູ ມີໄກ່ ມີຫຍັງແດ່ເນາະ ພີ່ນ້ອງເນາະ. ເຮົາກໍຊິໄດ້ອັນວ່າຮູ້ນຳກັນ ຕ້ອງມີຄົນແປແຫຼະ ພີ່ນ້ອງເອີຍ. ຖ້າຂຶ້ນໄປຟັງນັ້ນນະ ລຸງບອກໄວ້ເລີຍວ່າ ສ່ຳຢູ່ເຮົາໄປປະເທດອື່ນ ແຕ່ວ່າຢູ່ລາວຄືກັນ ແຕ່ວ່າມັນບໍ່ເຂົ້າໃຈ ບໍ່ເຂົ້າໃຈເລີຍ ຮູ້ແຕ່ວ່າເພິ່ນເວົ້າອີ່ຫຍັງ ແສນ ສອງແສນ ອີ່ຫຍັງຊີ້ນະ. ບໍ່ແຈ້ງບໍ່ລູກຫຼ້າ? ແຈ້ງແລ້ວ. ແຈ້ງຢູ່ເນາະ. ຄົນແຮ່ງຂີ້ລ້າຍຢູ່ ແຮ່ງຂີ້ລ້າຍແລ້ວ. ງາມ ຫຼໍ່. ຫຼໍ່ບໍ່? ປົດໝວກນັ້ນຫຼໍ່ ຖ້າໃສ່ໝວກບໍ່ຫຼໍ່. ແມ່ນບໍ່ລູກ? ແມ່ນ. ນະ ເຫັນບໍ່? ປ້າ ຫຼໍ່ບໍ່? ຫຼໍ່ແຫຼະ. ຫຼໍ່ຢູ່ເນາະ. ເອົາ ຂອບໃຈເດີ ຂອບມຸກຂອບໃຈຫຼາຍໆທີ່ຍ້ອງ ບໍ່ມີຫຍັງໃຫ້. ຫຼໍ່ ເບິ່ງໃນຖົງນະ ເບິ່ງ. ບໍ່ມີເດ້ນ້ອຍ. ພໍດີວ່າມາບ້ານປາໄລ ພີ່ນ້ອງເອີຍ ຢູ່ເມືອງນອງ ແຂວງສະຫວັນນະເຂດ ກໍມາເລື້ອຍຢູ່ແຫຼະ. ບ້ານນີ້ກໍເຂົ້າບ້ານພຸ້ນມີແດ່ ໄປຫັ້ນໄປນີ້ແດ່ ທາງນີ້ກໍໄປນີ້ ມາເລື້ອຍເນາະ. ບໍ່ຢາກເຊື່ອເລີຍ ມາພໍ້ນ້ອງໆບ້ານນີ້ ມີແຕ່ຄົນອໍໆ ມີແຕ່ຄົນງາມໆ. ຜູ້ສາວສ່ຳນ້ອຍບ້ານນີ້ ໂອ້ ມີແຕ່ຄົນງາມໆເລີຍ ພີ່ນ້ອງເອີຍນະ. ຍັງບໍ່ໄດ້ຖາມນ້ອງເພິ່ນວ່າຂະດອງບ້ານນີ້ເທົ່າໃດ. ຊິຖາມແບບໃຫ້ລະອຽດເລີຍວ່າຂະດອງເທົ່າໃດ ຜູ້ໃດຢາກໄດ້ເມຍເຜົ່າມັງກອງ ມັງກອງ ເຜົ່າມັງກອງທາງນີ້ເນາະ. ຄັນຂ້າມຝັ່ງ ຝັ່ງນັ້ນເຜົ່າຕະລີ. ໄປທາງພຸ້ນກໍເຜົ່າຕາໂອ້ຍ ມີຫຼາຍເຜົ່າເດ້ພີ່ນ້ອງເອີຍ ຄົນລາວເຮົາເນາະ 10 ກວ່າເຜົ່າ ສະເພາະແຂວງສະຫວັນນະເຂດນີ້ 17 ເຜົ່າ ຖ້າລຸງຈຳບໍ່ຜິດເນາະ. ໃສ່ໝວກກັນນັອກ ເປັນຕາແພງບໍ່ພີ່ນ້ອງ ໝວກກັນນັອກເນາະ ໝວກກັນນັອກ ໝວກກັນນັອກເດັກນ້ອຍ. ບໍ່ແມ່ນໝວກກັນນັອກເດັກນ້ອຍ ໝວກກັນນັອກຫວຽດ ແມ່ນບໍ່? ໂອ້ ເດັກນ້ອຍໃສ່ໄດ້ ຜູ້ໃຫຍ່ໃສ່ດີ. ເດັກນ້ອຍໃສ່ໄດ້ ຜູ້ໃຫຍ່ໃສ່ດີເນາະ. ແມ່ນ ໂດຍ ເອົາ ແນວໃດກໍກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ກາບທັກທາຍສະບາຍດີ FC ເນາະ ພີ່ນ້ອງເນາະ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ເປັນໄດຊິຂຶ້ນໄປເບິ່ງວ່າເພິ່ນເວົ້າເລື່ອງຮີດເລື່ອງຄອງເທົ່າໃດ. ແບັດໂທລະສັບກໍໃກ້ຊິເບິດແຫຼະ ຢ້ານແຕ່ແບັດໂທລະສັບແຫຼະເບິດ. ມີແຕ່ວ່າທັງນີ້ທັງນັ້ນກໍໃຫ້ອີ່ຫຼ້ານ້ອຍເພິ່ນໄປສຽບແບັດໃຫ້ລຸງກ່ອນ ດຽວຈະກັບມາຈັ່ງອັນນີ້ກັນ ເພາະວ່າມັນເຫຼືອ 15 ເປີເຊັນ ແຕ່ມັນບໍ່ໄດ້ເນາະ. ໂດຍ ເອົາ ສະບາຍດີເດີ ສະບາຍດີລູກຫຼ້າ. ສະບາຍດີ. ໂດຍ ຊື່ຫຍັງກໍເຈົ້ານະ? ອາພົກ. ອາພົກ. ແມ່ນ. ຊື່ກັບໜ້າຕາທີ່ແຕກຕ່າງກັນ ໜ້າຕາ ອໍ ຊື່ອາພົກວ່າຊັ້ນວ່າ. ຮຽນຢູ່ ປ. ປ.5 ຮຽນຢູ່ ປ.5 ຊິຂຶ້ນ ມ. ປີນີ້ບໍ່ລູກ? ບໍ່ຮູ້. ເອົາ ເຈົ້າໄດ້ເສັງຍັງ? ເສັງຂຶ້ນ ມ. ເສັງຂຶ້ນ ມ. ຍັງບໍ່ທັນໄດ້ເສັງ. ປີນີ້ນະຮຽນຢູ່ ປ.5 ເນາະ ໝາຍຄວາມວ່າເປີດເທີມເດືອນ 9 ນີ້ກໍຂຶ້ນ ມ.1 ແມ່ນບໍ່? ບໍ່ມີເງິນໃສ່ນ້ຳມັນ. ບໍ່ມີເງິນໃສ່ນ້ຳມັນລົດ. ກໍເລີຍຊິບໍ່ຮຽນບໍ່ ດຽວນີ້ໃດ? ຢາກຮຽນແຕ່ບໍ່ມີເງິນ. ຢາກຮຽນແຕ່ບໍ່ມີເງິນໃສ່ນ້ຳມັນ. ມີພີ່ນ້ອງຈັກຄົນລູກຫຼ້າ? ສາມ. ອີ່ຫຼ້າເປັນລູກຄົນທີ ສາມ. ເປັນຄົນທີສາມ. ມີເອື້ອຍມີອ້າຍບໍ່? ມີເອື້ອຍ ມີອ້າຍ ມີນ້ອງ. ອໍ ມີນ້ອງອີກຜູ້ໜຶ່ງ. ທັງເບິດທັງມວນພີ່ນ້ອງສີ່ຄົນ. ແມ່ນ. ມີອ້າຍຜູ້ໜຶ່ງ ມີເອື້ອຍຜູ້ໜຶ່ງ ແລ້ວກໍເຈົ້າ ແລ້ວກໍນ້ອງຜູ້ນີ້. ອໍ ມີພີ່ນ້ອງສີ່ຄົນ. ເຮືອນເຈົ້າຫຼັງໃຫຍ່ບໍ່? ນ້ອຍ. ຫຼັງນ້ອຍ. ສ່ຳໃດ ສ່ຳໃດ? ເຮືອນຂ້ອຍຄືແບບນີ້. ເຮືອນເຈົ້າຄືແບບນີ້? ແມ່ນ. ໂອ້ ໂດຍ ໂດຍ ຢູ່ໃສເຮືອນເຈົ້ານະ? ຢູ່ພຸ້ນ. ໄກບໍ່ລູກ? ມັນໄກ. ໄກ. ທາງເຂົ້າມາພຸ້ນບໍ່? ບໍ່ ຮະ? ບໍ່ຮອດຊ້ຳ. ໃກ້ກັບເຮືອນສີແດງ ສັງກະສີສີແດງ. ຂະມັງເດີເຮີ້ຍ ສັງກະສີ ໃກ້ຮ້ານຫວຽດບໍ່ລູກ? ໃກ້ຮ້ານຫວຽດບໍ່? ບໍ່. ຢາກຮຽນໜັງສື ແຕ່ວ່າບໍ່ມີເງິນຮຽນ. ຢາກເມືອເບິ່ງເຮືອນເດ້ ພາເມືອເບິ່ງໄດ້ບໍ່? ໄດ້. ໄປເບິ່ງເຮືອນກັນປະ. ໄປ. ປະ ລ້ຽງ ປະເມືອເບິ່ງເຮືອນນ້ອງເພິ່ນປະລູກຫຼ້າປະ. ມາເບິ່ງເຮືອນອີ່ຫຼ້າປະ. ພາກັນໄປ. ເອົາ ສະບາຍດີເດີ ສະບາຍດີເດີນາງເດີ. ໂດຍ ປະກອງມີ ປະໄປເບິ່ງເຮືອນນ້ອງເພິ່ນປະຫຼ້າປະ. ເອົາໄປນຳກັນແຫຼະເນາະ. ຍ່າງເລາະເບິ່ງແດ່ບ້ານນີ້ນະ ຄົນງາມໆຄືໂຕ ເພື່ອພໍ້ຜູ້ບ່າວຢູ່ໃນບ້ານນີ້ເນາະ. ເອົາລູກ ເອົາໄວ້ຫັ້ນນີ້. ຮະ? ຍ່າງໄປໂລດນະ ຊິເປັນຫຍັງເນາະ. ຊື່ຫຍັງກໍນ້ອຍເຈົ້ານະ? ອາພົກບໍ່? ແມ່ນ. ອາພົກ ນ້ອງອາພົກ ນ້ອງອາພົກ ໝາຍຄວາມວ່າຈັ່ງໃດກໍມີ? ບໍ່ຮູ້ ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໄປ ນຳໜ້າ ນຳໜ້າ. ອີ່ຫຼ້າຊື່ຫຍັງເຈົ້ານະລູກ? ອາເອິງ ອາເອິງກັບອາພົກ. ມີແຕ່ອາ ມີແຕ່ອາ ຂຶ້ນຕົ້ນດ້ວຍອາເນາະ. ເຈົ້າຮຽນຢູ່ບໍ່ນ້ອຍເຈົ້ານະ? ຮຽນຢູ່ ປ.ໃດ? ອອກແລ້ວ. ຈົບ ປ.5 ຢູ່ບໍ່? ຈົບ ປ.5 ແລ້ວຈັ່ງອອກ. ອ່ານໄດ້ຢູ່ບໍ່? ອ້າວ ໂດຍ ໄກສ່ຳໃດນີ້ນະ? ໄກກະຍ່າງເດີ ຊິເປັນຫຍັງ? ຮະ? ເປັນຫຍັງຄືຊິບໍ່ໄຫວ? ອໍ ລາວວ່າເຮືອນລາວຫຼັງນ້ອຍໆໜຶ່ງ ວ່າຊັ້ນວ່າ. ເຈົ້າວ່າສ່ຳກັນເຮືອນນ້ອງລ້ຽງບໍ່? ຈັກຮຽງລ້ຽງບໍ່? ບໍ່ແມ່ນສັງກະສີສີແດງ ສັງກະສີສີສົ້ມ ລູກຫຼານນັ້ນນະ ສີສົ້ມ. ສີແດງບໍ່ຖືກແລ້ວເນາະ. ເອົ້າ ຜູ້ສາວຫຍັງຄືຍ່າງຊ້າແທ້ເນາະ? ໄມ້ກໍບໍ່ມີເນາະ. ເຮົາສ່ຳກັນເດ້ເຮົາເດ້. ໂດຍ ອາຍຸສ່ຳກັນ ສ່ຳກັນເບິດເລີຍວ່າສາມສາວນີ້. ໂດຍ ລາວເປັນສາວແລ້ວ. ເອົາ ເຈົ້າກໍສາວຄືກັນ. ຂ້ອຍບໍ່ຢາກເຮັດ ບໍ່ຢາກເຮັດສາວ. ບໍ່ ອາພົກ ມີອ້າຍມີເອື້ອຍນີ້ ເພິ່ນແຕ່ງງານໝົດຍັງລູກຫຼ້າ? ຍັງ. ຍັງໂສດເບິດເລີຍ? ແມ່ນ. ອໍ. ເອື້ອຍເປັນຄົນເວົ້າບໍ່ໄດ້. ເອື້ອຍເຈົ້ານະເປັນຄົນເວົ້າບໍ່ໄດ້ ເປັນຄົນໃບ້ຊີ້ເນາະນ້ອງເນາະ. ແມ່ນ. ອໍ ອັນນີ້ບໍ່ເຮືອນອີ່ຫຼ້ານະ? ບໍ່ແມ່ນ. ໃສຫຼັງໃດ? ເອື້ອຍເຂົາ. ໃສເອື້ອຍລາວລະ ຄົນໃດ? ຜູ້ເສື້ອສີຂຽວນະ? ແມ່ນ. ໂອ້ ໂດຍ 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 ຢາກຮຽນໜັງສື ແຕ່ວ່າບໍ່ມີເງິນໃສ່ນ້ຳມັນໄປ. ໃສຫຼັງໃດເຮືອນເຈົ້ານະ? ຢູ່ພຸ້ນ. ເອົາ ພີ່ນ້ອງເອີຍ ໄປເບິ່ງ ໄປເບິ່ງ ໄປລຸ້ນກັນເນາະ. ໂດຍ. ໄດ້ຫຍັງ? ຮະ? ໄດ້ໝາກພ້າວ. ບ້ານນີ້ບໍ່ຄ່ອຍຂີ້ຄຸຍປານໃດເນາະ ເພິ່ນຊວນເວົ້າຊວນລົມ. ໂດຍ. ໃສເຮີ້ຍ ຫຼັງໃດເຮືອນໂຕນະ? ອໍ ຫຼັງນີ້. ອີ່ຫຼ້ານອນຢູ່ນີ້ເບິດບໍ່ລູກ? ນອນຢູ່ນີ້ເບິດຊຸຄົນເລີຍ? ໂອ້. ຍັງມີເຮືອນ ຍັງມີແປ້ນ. ບໍ່ມີແປ້ນນະ ໄມ້ລຽງລຳຄືກັນ. ອໍ ອັນໄມ້ເຮືອນນະ ກຳລັງຊິເຮັດໃໝ່ບໍ່ລູກຫຼະ ຫຼືວ່າແນວໃດ? ກຳລັງຊິເຮັດໃໝ່ ແຕ່ບໍ່ມີເງິນ ແມ່ ແມ່ບໍ່ສະບາຍ. ແມ່ນ. ໄມ້ພໍແລ້ວບໍ່ນ້ອຍ? ຍັງ. ໄມ້ຍັງບໍ່ທັນໄດ້ພໍ. ເສົາບໍ່ມີບໍ່ນາງ? ບໍ່ມີ. ເສົາຍັງບໍ່ມີຊ້ຳ ແຕ່ໄມ້ກໍຍັງບໍ່ພໍສຳລັບລຸງວ່າເນາະ. ເຮືອນອີ່ຫຼ້າກໍຕ່ຳຄືກັນສິ້ນເນາະ. ອໍ ໂດຍ ໂດຍ. ອີ່ຫຼ້າຕ່ຳເປັນບໍ່? ອາພົກຕ່ຳເປັນບໍ່? ເຈົ້າກໍຕ່ຳເປັນບໍ່? ແທ້? ເຄີຍຕ່ຳອັນນີ້ກັບແມ່. ອໍ ແມ່ສອນ. ມັນເປັນ. ເປັນບໍ່? ເຈົ້າເປັນບໍ່ເຈົ້າ? ເປັນ ເປັນ. ແມ່ນຫຍັງເຮີ້ຍນະ? ຍາຍນີ້ອິນກັນໂຈ ຂ້ອຍຕົກໃຈ ຂ້ອຍຄິດວ່າບົ້ງ. ກຽມບໍ່? ແມ່ນ. ອໍ ໂດຍ ໂດຍ. ອັນນີ້ຝົນຕົກແມງເມົາຈັບ. ບ້ານເຈົ້າເອີ້ນແມງເມົາເອີ້ນຫຍັງ? ອັນໂຕມີປີກນີ້. ລະແມ. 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 ເຄີຍເປັນບໍ່? ຮະ? ເປັນບໍ່? ຈັກແລ້ວ ລຸງບໍ່ເຄີຍເຫັນຫຼານຕຳຈັກເທື່ອ. ຂ້ອຍເຄີຍຮຽນໄດ໋. ເຄີຍຮຽນກໍບໍ່ເປັນຄືເກົ່າ ຄົນບໍ່ເປັນ. ບໍ່ມີ ເຈົ້າເປັນບໍ່ນາງ? ບໍ່ເປັນບໍ່ນ້ອຍ? ຢ່າໄປເຮັດຂອງເພິ່ນຂາດເດ້ລູກເອີຍ. ມັນຂາດຂອງເພິ່ນໄດ໋. ມັນຂາດແລ້ວ. ມັນຂາດແລ້ວ. ໂດຍ ໂດຍ. ແລ້ວເຂົາເອົາໂຕນັ້ນ ແລ້ວເຂົາ ແລ້ວເຂົາດຶງ ແລ້ວເຂົາເຮັດ. ອັນນີ້ດິນເຈົ້າເອງບໍ່ນາງ? ບໍ່ແມ່ນ. ດິນຂໍເພິ່ນ ຂໍເພິ່ນຢູ່. ອ້າຍພໍ່. ເປັນ ອໍ ເປັນດິນຂອງພໍ່ລຸງ ແລ້ວມາຂໍຢູ່ນຳເພິ່ນ. ໂດຍ ໂດຍ. ເວົ້າເລື່ອງການຮຽນອີ່ຫຼ້າກ່ອນ. ຕັ້ງໃຈໄວ້ວ່າ ຄັນມີເງິນສົ່ງ ມີເງິນຮຽນນີ້ ຄິດວ່າຊິຮຽນຮອດ ມໍໃດລູກຫຼະ? ບໍ່ຮູ້. ບໍ່ຮູ້. ຢາກຮຽນຈົບ. ຮຽນຮອດຈົບ ມໍ 7 ແມ່ນບໍ່? ແມ່ນ. ຢູ່ບ້ານອີ່ຫຍັງນະ? ອັນອອກຈາກບ້ານນີ້ແຫຼະ ເຂົ້າໄປຮຽນຢູ່ຫັ້ນນະ. ບ້ານສວນ. ບ້ານສວນເນາະ. ມີຮອດ ມໍ 4 ຢູ່ຫັ້ນ. ແມ່ນ. ໄປໄກແຕ່ບໍ່ລູກ ຈາກນີ້ໄປຫັ້ນ? ປະມານຈັກຫຼັກ ຄິດວ່າຮອດບໍ່ 3 ຫຼັກ? ບໍ່ຮູ້. ຄັນວ່າໄປຮຽນນີ້ຕ້ອງໄປກັບແມ່ນບໍ່ນ້ອຍ? ໄປກັບຊຸມື້ເນາະ. ຄ່ານ້ຳມັນລົດຄິດວ່າເດືອນໜຶ່ງເທົ່າໃດເຮີ້ຍ? ຄິດວ່ານີ້ນະ ຮອດບໍ່? ຄ່າຢູ່ຄ່າກິນນີ້ຮອດບໍ່ ເດືອນລະລ້ານ? ຮອດ. ຮອດບໍ່ລະ? ຮອດບໍ່? ທັງຄ່າກິນຄ່າຢາກເນາະ ຮອດຢູ່ເດືອນລະລ້ານເນາະ. ຢາກຮຽນຢູ່ບໍ່? ຢາກຮຽນ. ຢາກຮຽນ. ເອົາ ພີ່ນ້ອງເອີຍເນາະ ອີ່ຫຼ້າເພິ່ນຢາກຮຽນໜັງສື ແຕ່ວ່າທັງນີ້ທັງນັ້ນຄືພໍ່ແມ່ເພິ່ນບໍ່ມີເງິນສົ່ງ ບໍ່ມີເງິນສົ່ງເນາະລູກເນາະ. ແຕ່ຄິດວ່າຈົບ ປ.5 ແລ້ວຊິອອກບໍ່ ຫຼືວ່າແນວໃດ? ຖ້າບໍ່ມີກໍອອກ. ຖ້າບໍ່ມີກໍອອກ ຖ້າມີຫຼານຊິຮຽນຕໍ່. ໂອ້ຍ ສະໜຸກ ໂອ້ຍ. ອີຫຍັງວະ ເວົ້າອີຫຍັງວະ ເຮີ ເວົ້າເຂົາກຳລັງອັນນີ້ຢູ່ນີ້ ໂອ້. ໂດຍ ແລະເອື້ອຍເຈົ້າຜູ້ໜຶ່ງນະເປັນໃບ້ບໍ່ນະ? ລາວເວົ້າບໍ່ໄດ້ບໍ່ນະ? ເວົ້າໄດ້ແຕ່ແມ່. ເວົ້າໄດ້ແຕ່ແມ່. ພໍ່ໄດ້ເອີ້ນໄດ້ບໍ່? ບໍ່ໄດ້. ພໍ່ເອີ້ນບໍ່ໄດ້. ເປັນໃບ້. ໂດຍ ໂດຍ ເວົ້າງ່າຍກໍຄືນີ້ ມືກະເປັນແບບນີ້ ມືລາວງໍ. ໂດຍ ໂດຍ. ຮະ? ອໍ ໄຟໄໝ້ຊັ້ນບໍ່ນາງ? ໄຟໄໝ້ແລ້ວລາວນີ້ ລາວປົກກະຕິບໍ່ລະ? ປົກກະຕິ. ປົກກະຕິຢູ່ເນາະ. ຖ້າບໍ່ມີໃຜຫຍອກລາວ ລາວກໍບໍ່ຕີ. ອໍ ແລ້ວໜຶ້ງເຂົ້າໜຶ້ງນ້ຳໜຶ້ງໄດ້ບໍ່ນ້ອຍ? ບໍ່ໄດ້. ອໍ ໜຶ້ງເຂົ້າໜຶ້ງນ້ຳບໍ່ໄດ້. ຜູ້ນີ້ບໍ? ຜູ້ນີ້ລະເວົ້າໃຫ້ຂ້ອຍຟັງ. ໂດຍ ໂດຍ ເວົ້າງ່າຍວ່າລາວກໍບໍ່ຄ່ອຍນີ້ປານໃດເນາະ ສະຕິລາວບໍ່ຄ່ອຍນີ້ປານໃດມັ້ງ ແມ່ນບໍ່ລະ? ແມ່ນ. ສະຕິລາວບໍ່ຄ່ອຍນີ້ປານໃດເນາະ. ໂດຍ ໂດຍ ລາວເອີ້ນໄດ້ເນາະຫຼານເນາະ ລາວເອີ້ນໄດ້ ແຕ່ເອີ້ນພໍ່ແມ່ບໍ່ໄດ້ເນາະ. ໄດ້ແຕ່ເອີ້ນກັບອື. ໄດ້ແຕ່ເອີ້ນກັບອື ທີ່ເຫຼືອນີ້ບໍ່ໄດ້. ໂອ້ ໄປສຳພາດລາວ. ໂດຍ ອັນນັ້ນແມ່ອີ່ຫຼ້າບໍ່ຍ່າງມານີ້? ແມ່ນ. ອໍ ໂດຍ ໂດຍ ແມ່ບໍ່ຄ່ອຍສະບາຍບໍ? ລາວເປັນຫຍັງລູກ? ເປັນ ບໍ່ຮູ້. ເພິ່ນໄປຫາໝໍຢູ່ບໍ? ເພິ່ນໄປຫາໝໍບໍ? ໄປຫາໝໍ. ເປັນໂລກຫຍັງ? ເປັນນິ້ວ ເປັນນິ້ວບໍ? ຖ້າໄປຖ່າຍເລືອດອອກ. ອໍ ເປັນລິດສີດວງ. ແມ່ນ. ແມ່ນບໍ່ລະ? ແມ່ນ ລິດສີດວງ ລິດສີດວງ. ໂດຍ ສະບາຍດີເດີເອື້ອຍເດີ. ໂອ້ ໄປພໍ້ຢູ່ມື້ກີ້ນີ້ ເອື້ອຍລາວໄປຫຼິ້ນນຳຢູ່ພຸ້ນ. ແມ່ເຈົ້າເນາະ? ແມ່ນ. ໂດຍ ໂດຍ ອັນນີ້ເຮືອນເອື້ອຍເນາະ? ອໍ ໂດຍ ໂດຍ ແມ່ນ້ອງເພິ່ນອັນນີ້ນະ. ອັນລູກສາວຄົນກົກບໍ່ເອື້ອຍ? ມັນຕາຍ. ໄປນະ ຂຶ້ນໄປເຮືອນໄປ. ຖ່າຍຢູ່ນີ້ເດີລູກເດີ. ຂໍອະນຸຍາດຂຶ້ນເຮືອນນີ້ເດີເອື້ອຍເດີ. ໂດຍ ໂດຍ ອໍ ທີ່ຍ່າງໄປຫຼິ້ນຢູ່ກີ້ ເອື້ອຍເນາະ ທີ່ເຮົາຖາມຢູ່ຫັ້ນເນາະ. ໂດຍ ໂດຍ. ຫຼານໄປນະ ລະເດີ. ມີລູກຈັກຄົນເຈົ້າ? ເຫຼືອ ມີຈັກຄົນ? ສີ່. ມີສີ່. ອໍ ຜູ້ນັ້ນເພິ່ນບໍ່ຄ່ອຍປົກກະຕິປານໃດເນາະ. ລາວພິການນຳແນ່ນະເນາະ. ໄຟໄໝ້ບໍ່ເອື້ອຍ? ລາວໄຟໄໝ້ລາວບໍ່? ແມ່ນແລ້ວ. ແມ່ນແລ້ວ. ໂດຍ ໂດຍ ອີ່ຫຼ້າຢາກຮຽນໜັງສືເນາະນ້ອງເນາະ. ຢາກຮຽນໜັງສືຕິລູກ. ເອົາ ພີ່ນ້ອງເອີຍ ຜູ້ໃດຢາກສົ່ງເສີມອີ່ຫຼ້າເພິ່ນຮຽນໜັງສືກໍຕິດຕໍ່ມາໄດ້ ພີ່ນ້ອງເອີຍ. ນ້ອງເພິ່ນຢູ່ບ້ານປາໄລນັ້ນລະເນາະ. ປາລອຍ. ປາລອຍບໍ? ບ້ານປາລອຍ. ຢາກຮຽນ ແຕ່ວ່າຄັນບໍ່ມີ ເອົາເຂົ້າກິນຢູ່ໃສຊະນາງນີ້? ເຂົ້າມີບໍ່? ບໍ່ມີ. ເຂົ້າບໍ່ມີ. ເອື້ອຍເປັນໂລກຫຍັງ? ພະຍາດໂຕມັນກໍ ພະຍາດກະເພາະ. ກະເພາະ ລຳໄສ້. ອໍ ກະເພາະລຳໄສ້. ເປັນໄຂ້ 3 ເດືອນເລີຍ. ບໍ່ມີເຮັດຫຍັງເລີຍ. ບໍ່ໄດ້ເຮັດຫຍັງເລີຍ. ມີແຕ່ເມື່ອຍ. ມີແຕ່ເມື່ອຍ. ກິນຫຍັງກໍບໍ່ໄດ້. ໂອ້ຍ ບໍ່ໄດ້ຊື້ຫຍັງມາຝາກ. ອັນນັ້ນ ລູກຫຼານ ລຸງເອົານີ້ໃຫ້ ເງິນ. ຂອບໃຈຫຼາຍເດີ. ໂດຍ ໂອ້ ພີ່ນ້ອງເອີຍ ເປັນຕາຢາກໃຫ້ຮຽນຢູ່ ນ້ອງເພິ່ນຕັ້ງໃຈຢາກຮຽນຢູ່ ແຕ່ວ່າທັງນີ້ທັງນັ້ນ ທຶນການສຶກສາບໍ່ມີ. ຄັນລູກຢາກຮຽນນີ້ ໃຫ້ຮຽນເນາະເອື້ອຍເນາະ. ຮຽນກໍບໍ່ມີເງິນ. ບໍ່ມີເງິນສົ່ງ. ສົມມຸດວ່າຂຶ້ນ ມ. ນີ້ຕ້ອງໄປຮຽນບ້ານອື່ນເນາະ. ລົດຈັກມີຢູ່ບໍ່ ລົດຈັກ? ລົດຈັກບໍ່ມີ. ລົດຈັກ. ຄັນວ່າໄປຮຽນນີ້ຕ້ອງເອົາລົດໃຜຊະນາງໄປ? ລົດຫຼານເອງບໍ່? ແຕ່ວ່າມັນບໍ່ມີເງິນເຕີມນ້ຳມັນຊື່ໆ. ຄັນຍັງຂີ້ລ້າຍກໍຕ້ອງຈົບ ມ.4 ຊະ ເວົ້າງ່າຍໆຊະ ຈົບ ມ.4 ຈົບ ມ. ອັນນີ້ແຫຼະ ເວົ້າງ່າຍ ພາຍພາກໜ້າໄປ ນ້ອງໄປເຮັດການເຮັດງານກະ ມັນກະງ່າຍຂຶ້ນ. ເຮັດວຽກເຮັດງານ ວ່າສົມມຸດວ່າເຮົາອອກຈາກບ້ານໄປ ໄປທຳການທຳງານຢູ່ທາງອື່ນ ມັນກະເຂົາຮັບງ່າຍ ອັນນີ້ງ່າຍຂຶ້ນ. ໂດຍ ມີແຕ່ວ່າທັງນີ້ທັງນັ້ນກະ ຄັນວ່າມີຜູ້ໃດຢາກສົ່ງເສີມເນາະ ພີ່ນ້ອງເນາະ ກະໜ້າສົ່ງເສີມເດັກນ້ອຍກະຕັ້ງໃຈຮຽນ. ຮຽນເກັ່ງຢູ່ບໍ່ເອີຍ? ອ່ານໄດ້ຢູ່ບໍ່? ອ່ານໄດ້ໜ້ອຍໜຶ່ງ ກະທຳມະດາ ອ່ານໄດ້ໜ້ອຍໜຶ່ງກະຖືວ່າປົກກະຕິ. ຂຽນໄດ້ແລ້ວເນາະ? ໄດ້ເນາະ. ໂດຍ ອ່ານກໍໄດ້ ອ່ານກໍບໍ່ໄດ້. ບາງອັນກະຂຽນ ບໍ່ແມ່ນອ່ານໄດ້ ບາງອັນກະອ່ານບໍ່ໄດ້. ອໍ ບໍ່ເປັນຫຍັງ ຮຽນຢູ່ ຍັງຢູ່ປະຖົມຢູ່ ຄັນຂຶ້ນ ມ. ໄປແລ້ວກະຊິເກັ່ງເອງ ເພາະ າະວ່າເຮົາຂຶ້ນມໍໄປ ເຮົາຊິຕັ້ງໃຈຂຶ້ນ ອີ່ຫຍັງຂຶ້ນຊັ້ນນະລູກ. ໂດຍ ໂອ້ຍ ແບັດໂທລະສັບຊິເບິດແລ້ວພີ່ນ້ອງເອີຍ ເຫຼືອໜ້ອຍດຽວ. ເປັນໄຂ້ນະ ຫາແຕ່ດີຂຶ້ນເນາະເອື້ອຍເນາະ ຫາແຕ່ໄຂ້ຂຶ້ນບໍ? ຊ່ຳນັ້ນແຫຼະ. ໄດ້ໄປໂຮງໝໍຢູ່ບໍ່? ໄປໂຮງໝໍກໍບໍ່ເຊົາ. ໄປໂຮງໝໍກໍບໍ່ເຊົາ. ໄປໂຮງໝໍສາມເທື່ອ. ໂຮງໝໍເຊໂປນນີ້ບໍ? ໂຮງໝໍໃຫຍ່ ໂຮງໝໍໃຫຍ່. ອໍ ໂຮງໝໍ ຮູ້ແລ້ວ ຮູ້ແລ້ວ ຄລີນິກນະເນາະ. ໂດຍ ອັນວ່າຊິຕັ້ງເຮືອນໃໝ່ນີ້ ເສົາເຮືອນມີແລ້ວບໍ່? ຍັງບໍ່ມີ. ຍັງບໍ່ມີ. ໂດຍ ອັນນີ້ນີ້ລູກຄົນນີ້ເຈົ້າເນາະ ແລ້ວມີນ້ອງຊາຍເພິ່ນອີກບໍ່? ຊາຍຜູ້ໜຶ່ງ ອ້າຍນີ້ນ້ອງ. ອໍ ອັນນີ້ເປັນຜູ້ນ້ອງ. ອັນນີ້ນ້ອງ ນ້ອງນີ້ກີອະ ຜູ້ຊາຍ. ອໍ ນ້ອງຜູ້ນີ້. ນ້ອງຜູ້ຊາຍກີນີ້. ໂດຍ ເຈົ້າ ເຈົ້າ ເນາະ ໃຜຊື້ຕູ້ເຢັນນີ້ນະ? ຊື້ກີນະລະ. ວ່າແນວໃດລູກ ເພິ່ນວ່າຫຍັງ? ຜ່ອນ. ເພິ່ນວ່າຜ່ອນຊະບໍ? ຜ່ອນ. ອໍ ເອົາຕູ້ເຢັນເພິ່ນມາ. ເອົ້າ ພີ່ນ້ອງເອີຍ ເມື່ອກີ້ນີ້ພໍດີວ່າແບັດໂທລະສັບເບິດ ອາໄສສາກອັນວ່າແບັດໂທລະສັບນຳນ້ອງເພິ່ນເມື່ອກີ້ເບິດຄັກເບິດແນ່. ທາງແມ່ເພິ່ນກະລົງໄປຫຼິ້ນຢູ່ພຸ້ນ. ແມ່ເຈົ້າບໍ່ສະບາຍຈັກເດືອນນະລູກຫຼະ? 3. 3 ເດືອນ. ໂອ້ ໂດຍ ດຽວອັນວ່າທາງລຸງຂໍຈະຖາມ ຫຼານນອນໃສນີ້ນະ? ນອນຢູ່ໃສ? ນອນຢູ່ນີ້. ນອນຢູ່ນີ້ກັບນ້ອງກັບແມ່ບໍ? ໃສອັນວ່າເຄື່ອງທີ່ອັນອີ່ຫຼ້າແຕ່ງໄປໂຮງຮຽນແຕ່ລະມື້ ເສື້ອຜ້ານັກຮຽນມີຈັກຊຸດ? ສອງ. ມີສອງຊຸດ. ເກົ່າແລ້ວ ເກົ່າແລ້ວ. ຕັ້ງແຕ່ຮຽນ ປ.2. ໂອ້ຍ ຊຸດນັກຮຽນສອງຊຸດນີ້ຕັ້ງແຕ່ຫຼານຮຽນຢູ່ ປ.2 ເລີຍ. ແມ່ນ. ໃສ່ມາຮອດ ປ.5. ແມ່ນ. ມັນຊິບໍ່ແຫຼປີ້ໆແຫຼະບໍ່ເຮີຍ? ໃສ່ເອົາມາໃຫ້ເບິ່ງລຸງເບິ່ງດູຫາ ໄປເບິ່ງດູລູກຫຼະ ມາເບິ່ງລຸງເບິ່ງດູ. ກະເປົານັກຮຽນມີຢູ່ບໍ່ເຈົ້ານະ? ໂອ້ ມີກະເປົານັກຮຽນຢູ່. ເອົາມາພີ້ ເອົາມາພີ້. ໂອ້ ກະເປົານັກຮຽນ ມັກສີນີ້ບໍ່? ມັກສີຊົມພູບໍ່? ປ້າ ຍັງໃສ່ໄດ້ບໍ່ນ້ອຍ? ຖາມອີ່ຫຼີ ມັນບໍ່ແໜ້ນເບາະ? ມັນແໜ້ນຢູ່. ໃສ່ລອງເບິ່ງດູ ລອງສວມເບິ່ງດູ ລອງສວມເບິ່ງດູ ລອງໃສ່ເບິ່ງດູລູກ. ພີ່ນ້ອງເອີຍ ພຸ້ນນະ ໂອ້ຍ ບັດແກ້ມັນຊິບໍ່ແກ້ຍາກບໍ່ໂທບໍ່ນາງ? ປ້າ ປ້າ ຕິດກະດຸມກໍບໍ່ໄດ້ແຫຼະເນາະ. ຫຼານຄືບໍ່ຊື້ໃໝ່ໜ້ອຍ? ບໍ່ມີເງິນ. ບໍ່ມີເງິນ. ເຂົ້າກິນກໍບໍ່ມີບໍ່ລະ? ບໍ່ມີ. ມີສ່ຳນີ້ແຫຼະພີ່ນ້ອງເອີຍ ເຂົ້າກິນຫັ້ນນະ. ອັນນີ້ຄືເຂົ້າໄຮ່ບໍ່ລູກ? ແມ່ນ ເຂົ້າໄຮ່. ເຂົ້າໄຮ່ນີ້ເອົາມາແຕ່ໃສຊະນີ້ນະ? ເຮັດໄຮ່. ເຮັດໄຮ່ ໄດ້ຈັກສອບປີໜຶ່ງ? ປີກາຍນີ້ເຮົາໄດ້ 18. ປີກາຍນີ້ໄດ້ 18 ແຕ່ເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ໂອ້ຍເນາະ. ຊຸດນັກຮຽນນີ້ສອງຊຸດນີ້ຊ້ຳກັນເບິດເລີຍ. ໂອ້ຍ ອຶດອັດ ແກ້ດູ. ເອີຍ ຟຸກເອີຍເນາະ. ເອົາ ພີ່ນ້ອງເອີຍເນາະ ຜູ້ໃດຢາກຊົດຢາກຊ່ອຍນະ ອີ່ຫຼ້າເພິ່ນຂາດແຄນຫຼາຍຢ່າງ ຄອບຄົວກໍທຸກຍາກ ແມ່ລາວກໍບໍ່ຄ່ອຍສະບາຍນຳ. ພໍ່ອີ່ຫຼ້າໄປໃສຊິລູກມື້ນີ້ນະ? ໄປຢູ່ເຮືອນອັນນັ້ນ. ອໍ ເພິ່ນໄປອັນວ່າເວົ້າ ຂະດອງພໍ່ນ້ອງລ້ຽງນະບໍ? ແມ່ນ. ອໍ ໂດຍ ເຈົ້າກັບແມ່ນ້ອງລ້ຽງນີ້ ເປັນພີ່ນ້ອງກັນບໍ່ລູກຫຼານ ຫຼືວ່າແນວໃດ? ເປັນພີ່ນ້ອງ. ເອົາ ເປັນພີ່ນ້ອງກັນ. ເຮືອນນ້ອງກໍຝາກະຈາດ ພີ່ນ້ອງເອີຍ ຝາກະຈາດເກົ່າໆ ຈັກຊິຫັກຊິເພມື້ໃດ ຜູ້ເທິງໆພຸ້ນວ່າເພແຫຼະເນາະ ນ້ອຍເນາະ. ເອັນບໍ່ໄດ້ເດ້ພີ່ນ້ອງເອີຍນະ ເອັນບໍ່ແຫຼະ. ໂອ້ຍເນາະ ຕັ້ງໃຈຢາກຮຽນຮອດ ມ.4 ເນາະລູກເນາະ ຄັນເປັນໄປໄດ້ເນາະ. ຄັນວ່າບໍ່ມີສູ້ຕໍ່ນີ້ ກໍຊິຈົບແຕ່ ປ.5 ນີ້ ແມ່ນ ກໍຊິອອກບັດນີ້ ອອກກໍຄືເກົ່າຫັ້ນແຫຼະ ອ່ານໜັງສືກໍບໍ່ຄ່ອຍໄດ້ ໂຕໄດ້ໂຕບໍ່ໄດ້ເນາະ. ມັນຄັນຂຶ້ນ ມ. ແລ້ວນະ ເດັກນ້ອຍຕັ້ງໃຈນະ ກໍຊິໄດ້ຢູ່ພີ່ນ້ອງເອີຍເນາະ. ເຮືອນນ້ອງກໍຄືສະພາບທີ່ເຫັນແຫຼະ ອັນທັງ ອັນເອື້ອຍຟຸກກໍລາວບໍ່ຄ່ອຍສະບາຍ ລາວ ເວົ້າງ່າຍ ເວົ້າພາສາບ້ານເຮົາກໍເພິ່ນເປັນໃບ້ນະພີ່ນ້ອງເອີຍ ເພິ່ນພິການເນາະຫຼ້າເນາະ. ອັນນັ້ນໝ່ອງແຕ່ງຢູ່ແຕ່ງກິນບໍ່ລູກ ອັນນັ້ນນະ? ເຮືອນໄຟຢູ່ຫັ້ນເນາະ. ໄດ້ຫຍັງຈ້າມື້ນີ້ຊະ? ໄດ້ຫຍັງກິນລູກ? ໜູ. ໄດ້ໜູ. ໃຜໄປຫາ? ອ້າຍ. ອ້າຍໄປຫາ. ອໍ ມີຫຼາຍບໍ່ຢູ່ໜູທາງນີ້ກະ? ເບິດແລ້ວ. ເບິດແລ້ວ. ໂດຍ ເອົາ ເວົ້າງ່າຍກໍຄືອັນນີ້ເນາະ. ກໍຄືອ້າຍຈະໄປຫາ. ອ້າຍອີ່ຫຼ້າຈັກປີແລ້ວລູກ? ບໍ່ຮູ້. ບໍ່ຮູ້. ພຸກຈັກປີ? ບໍ່ຮູ້. ພຸກກໍບໍ່ຮູ້ຄືກັນວ່າຈັກປີ. ປະມານ 13 ພີ່ນ້ອງເອີຍ ປະມານ 12 13 ປະມານ 12 13 ນີ້ແຫຼະເນາະ. ໂດຍ ອັນຫ້ອງນັ້ນໃຜຊິນອນ? ອ້າຍເຈົ້າບໍ່? ບໍ່ ມີໃຜນອນ. ບໍ່ມີໃຜນອນ. ເພິ່ນກັ້ນໄວ້ເຮັດຫຍັງຊັ້ນ? ສ້າງສິນສ້າງທຳ ແມ່ຂ້ອຍສ້າງທຳ. ອໍ ໂດຍ ເພິ່ນຖືທຳ. ອໍ ເວົ້າງ່າຍຄືເວລາຮອດ ເປັນນາຄີ. ອໍ ໂດຍ ເວົ້າງ່າຍຄືອັນນີ້ນີ້ຄືເພິ່ນເຮັດໄວ້ ເຮັດໄວ້ ອັນວ່າຮອດມື້ເພິ່ນອັນນີ້ເພິ່ນກະໄຫວ້ຊີ້ບໍ່? ອໍ ເຂົ້າໃຈລະ ເຂົ້າໃຈລະ. ໂດຍ ເອົາ ພີ່ນ້ອງເອີຍ ພໍດີວ່າມາພໍ້ນ້ອງເພິ່ນ ນ້ອງເພິ່ນເວົ້າເກັ່ງນຳ ໃນການນິໄສຄ່ອນຂ້າງຊິໜ້າຮັກພ້ອມຫັ້ນແຫຼະ. ນິໄສກໍເປັນຄົນຮຽບຮ້ອຍ ເວົ້າງ່າຍຊະ ເປັນຄົນທີ່ແບບບໍ່ກະຕົກກະຕາກ. ເຮັດຫຍັງເປັນແດ່ລູກຫຼ້າ? ຫຍັງກໍເປັນ. ອີ່ຫຍັງກໍເປັນ. ໂອ້ ຕຳເຂົ້າຕຳນ້ຳທຸກຢ່າງໄດ້ເບິດເລີຍ. ຕຳເຂົ້າຈົນມືເປັນແບບນີ້. ໃສ? ຍົກຂຶ້ນມາເບິ່ງດູ ຍົກມາເບິ່ງດູ. ມືຈົນໂປ. ແມ່ນ. ອັນນີ້ສາເຫດຈາກຕຳເຂົ້າ. ແມ່ນ. ຕຳເຂົ້າກິນນີ້ບໍ່ລູກຫຼ້າ? ແມ່ນ. ໂດຍ ອີ່ຫຼ້າກິນຫຍັງແດ່ເຮີ້ຍ? ກິນຫຍັງໄດ້ເບິດບໍ່? ກິນຫຍັງໄດ້ເບິດ. ງູກໍກິນໄດ້? ບໍ່ໄດ້ງູ. ເອົາ ກິນບໍ່ໄດ້ງູເນາະ. ງູໝາກິນບໍ່ໄດ້ແມ່ນບໍ່? ບໍ່ໄດ້. ມີຫຍັງແດ່ກິນບໍ່ໄດ້ລູກຫຼ້າ? ງູ ໝາ. ເອົາ ລຸງຮູ້ຢູ່ ຖືທຳກິນບໍ່ໄດ້ ແມ່ນແລ້ວ. ງູກິນບໍ່ໄດ້ ໝາກິນບໍ່ໄດ້ ແລ້ວກະ ເອົາ ເວົ້າງ່າຍ ມັນມີຂໍ້ຫ້າມສີ່ຫ້າຢ່າງເນາະນາງເນາະ. ໂອ້ ຄັນພວກໜູ ພວກຂຽດ ພວກຫຍັງນີ້ ກິນໄດ້. ຂຽດຕະປາດກິນບໍ່ເຮີ້ຍ? ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ບໍ່? ໝາຍຄວາມວ່າວັນຈັນຕ້ອງໄປໂຮງຮຽນອີກເດ້ນີ້ເນາະ. ສອບຍັງອີ່ຫຼ້າ? ເສັງຍັງ? ຍັງບໍ່ໄດ້ເສັງ. ບໍ່ໄດ້ເສັງ. ມື້ໃດເພິ່ນເສັງ? ບໍ່ຮູ້. ຍັງບໍ່ຮູ້ຄືກັນ. ບໍ່ໄດ້ໄປຮຽນ. ອີ່ຫຼ້າບໍ່ໄດ້ໄປຮຽນຈັກມື້ລະ? ຫຼາຍມື້. ຫຼາຍມື້. ໄປຮຽນແຕ່ບໍ່ມີຄົນໄປຮຽນ. ອໍ ມີແຕ່ເຮົາສອງຄົນໄປຮຽນ ອາຈານບໍ່ໄດ້ສອນ. ອໍ ຄືບໍ່ມີຄົນໄປຮຽນແລ້ວ ບໍ່ໄດ້ສອນ. ທາງບໍ່ມີເດັກນ້ອຍໄປຮຽນ ອາຈານເພິ່ນບໍ່ສອນເນາະລູກເນາະ. ໂດຍ ແລ້ວຫຼານກໍກັບມາບັດນີ້ນະ. ແມ່ນ. ມີນັກຮຽນ ມີໝູ່ລຸ້ນດຽວກັນໄປຮຽນຈັກຄົນລູກຫຼ້າ? ມີໝູ່ສາມ. ສາມຄົນ. ຢູ່ຫ້ອງເຈົ້າ ປ.5 ຈັກຄົນ? ປ.5 ສີ່. ມີສີ່ຄົນ. ມີສີ່ຄົນແຫຼະ ທີ່ເຫຼືອເຈົ້າບໍ່ໄປ ເຈົ້າໄປກັບໝູ່ເຈົ້າສອງຄົນ ອາຈານບໍ່ສອນ. ມີອາຈານຈັກຄົນຢູ່ໂຮງຮຽນ? ສາມ. ມີອາຈານສາມຄົນ. ອາຈານເພິ່ນເປັນຄົນລາວບໍ່ ຫຼືວ່າເປັນຄົນລາວເທິງ? ລາວ. ເປັນຄົນລາວແບບຄືລຸງນີ້ບໍ່? ແມ່ນ. ອາຈານແມ່ຍິງຜູ້ຊາຍລູກ? ຜູ້ຊາຍ. ຜູ້ຊາຍແດ່ ແມ່ຍິງແດ່. ອໍ ເພິ່ນມາໄດ້ເມຍ ເພິ່ນມາໄດ້ເມຍຢູ່ພີ້ບໍ່? ແມ່ນ. ເມຍເປັນຄົນລາວ. ເມຍກໍຄົນລາວຄືກັນ. ເມຍກໍເປັນຄູບໍ່? ຮະ? ຄູຢູ່ນີ້. ເມຍລາວກໍເປັນຄູຢູ່ນີ້ ຜົວກໍເປັນຄູຢູ່ນີ້. ໂອ້ ໂດຍ ເອົາ ພີ່ນ້ອງເອີຍ ຄົກແມ. ອັນນີ້ຊື້ເອົາບໍ່ ຫຼືເຮັດເອົານີ້ນະ? ເປັນ ເຮັດເອົາບໍ່? ແມ່ນ ເຮັດ. ໂອ້ ຄືງາມແທ້ ເຮັດເນາະ ງາມໆ. ໂດຍ ເອົາ ມີແຕ່ວ່າຄັນວ່າມື້ໜ້າມື້ໃນ ຄັນນີ້ແຫຼະ ລຸງຊິມາຫຼິ້ນນຳເດີ. ໂດຍ. ຊິມາຢ້ຽມເດີລູກເດີ. ໂດຍ. ມີໂອກາດຄັນໄດ້ມາມື້ໜ້າ ສົມມຸດວ່າຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ດູໂຕອີ່ຫຼ້າຟຸກ ຢາກສົ່ງນ້ອງຮຽນ ຍິນດີ ພີ່ນ້ອງເອີຍ ລຸງກະເປັນສະພານບຸນໃຫ້ໄດ້ ແຕ່ວ່າມັນຄ່ອນຂ້າງຊິໄກ ໄກກະຍອມ ເພາະວ່າຈັ່ງໃດນະ ເພື່ອອະນາຄົດຂອງນ້ອງພາຍພາກໜ້າໄປ ຄັນໃຫ້ຮ່ຳໄດ້ຮຽນ ໄປເຮັດການເຮັດງານ ຫຼືວ່າໄປສູ່ການສູ່ງານ ກະມັນຊິໄດ້ມີຕົວເລືອກທີ່ດີແດ່ ເວົ້າງ່າຍໆຊະເນາະ ກະດູຕົນເດັກນ້ອຍຜູ້ໜຶ່ງຊະ ເວົ້າງ່າຍໆຊະ ເຮົາກະຢາກໃຫ້ນ້ອງເພິ່ນໄດ້ຮ່ຳໄດ້ຮຽນ ແລ້ວກະໃຫຍ່ມາ ບາງເທື່ອໄດ້ເຂົ້າໃນເມືອງໃນນາໄປ ມັນກະຊິໄດ້ສະບາຍຂຶ້ນ ມັນກະຊິບໍ່ໄດ້ລຳບາກ ຄົນອື່ນກະຊິບໍ່ໄດ້ເອົາປຽບ ວ່າຊີ້ຊະ. ມີແຕ່ວ່າ ໃຫ້ຫຼານຕັ້ງໃຈເອົາເນາະລູກເດີ. ໂດຍ. ຄັນມີຄົນສົ່ງຮຽນ ຮຽນບໍ່ລູກ? ຮຽນ. ຮຽນເນາະ. ເສື້ອຜ້ານີ້ກໍຊິ ຄັນຊິຂຶ້ນຮຽນຕໍ່ ມໍນີ້ກໍໃສ່ບໍ່ໄດ້ແລ້ວພີ່ນ້ອງເອີຍ ຂີ້ແຮ້ຂາດແທ້ໆ ເລື່ອງວ່າຕິດກະດຸມນີ້ ກະດຸມແຕກເລີຍແຫຼະ. ຕິດກະດຸມໄດ້ບໍ່? ຕິດບໍ່ໄດ້ເນາະ. ໄດ້ບໍ່? ໄດ້ກໍແໜ້ນເລີຍບໍ່? ແໜ້ນ. ໄດ້ກໍແໜ້ນ. ດູໂຕນຊາດເດ້ພີ່ນ້ອງເອີຍເນາະ. ອ້າຍ ຄິດເຫັນສະພາບຕົວເອງແຕ່ຍັງນ້ອຍແຕ່ກີ້. ໂດຍ ໂດຍ. ເອົາ ໂອເຄເດີ ສະລຸງເມືອປະກ່ອນເດີ ສະນາງເດີ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ໂດຍ. ນ້ອງໄດ້ຮຽນໜັງສື ນ້ອງຮູ້ຈັກຂອບອົກຂອບໃຈ ແລ້ວກະຮູ້ ເວົ້າງ່າຍເປັນເດັກນ້ອຍຄົນໜຶ່ງທີ່ຍິ້ມເກັ່ງ ແລ້ວກະເວົ້າມ່ວນ ພີ່ນ້ອງເອີຍເນາະ. ເອົານ້ຳກິນຢູ່ໃສລູກນີ້? ລືມຖາມ. ນ້ຳກິນຢູ່ນີ້. ເອົາຢູ່ໃສ? ເອົາຢູ່ນ້ຳຫ້ວຍຢູ່ພຸ້ນ. ມັນໄຫຼມາ. ໂດຍ ໂດຍ ໂດຍ. ເອົາ ໂອເຄ ບາຍບາຍ. ໂດຍ. ເອົາເນາະ ພີ່ນ້ອງ ຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຄອມເມັນມາຊ່ອຍກັນແດ່ ວ່າເຮືອນອີ່ຫຼ້າເພິ່ນກະນີ້ແຫຼະ ໄມ້ໄຜ່ລຽງລຳ ພີ່ນ້ອງເອີຍ. ຈັກມັນຊິຫັກມື້ໃດນີ້ກໍໄດ້. ກະນ້ອງກໍບໍ່ມີເນາະ ກະຢາກຮ່ຳຢາກຮຽນ ແຕ່ວ່າທັງນີ້ທັງນັ້ນ ຫຼານກະຄືພີ່ຄືນ້ອງເຫັນນີ້ແຫຼະ ຄອບຄົວກໍບໍ່ຄ່ອຍສົມບູນປານໃດ. ເຈັບເປັນອຸ່ນໆ ແມ່ລາວກໍໄດ້ ພໍ່ກໍສູ້ຜູ້ດຽວເນາະ. ເອົ້າ ທາງເອື້ອຍລາວກໍບໍ່ຄ່ອຍນີ້ປານໃດ ພິການເນາະ ພີ່ນ້ອງ. ເອົ້າ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເດີ ຝາກຫຼານໄວ້ນຳແດ່. ຂອບໃຈຫຼາຍໆ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ. ເອົາ ສະບາຍດີປ້າລຸງແດ່ເດີລູກເດີ. ໂດຍ ໄປໆ ເມືອ ຈັກວ່າເພິ່ນຊິເມືອແລ້ວບໍ່ຈັກ ອັນນີ້ກໍໄດ້.